ຍາບານຄ່ະ ກຳລັງມຸ່ງໜ້າກັບບ້ານພີ່ນ້ອງ. ກາບສະຫວັດດີສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ກໍມາພໍ້ກັບຊ່ອງສະຕິກຄືເກົ່າພີ່ນ້ອງ ພາພີ່ນ້ອງໄປກະຈອກກະແຈກແຖວນີ້ລະ. ເອົາຄົນເຖົ້າໄປໂຮງໝໍພີ່ນ້ອງ. ຮ້ອນອີ່ຫຼີແດດ ອູ້ ໄຟໄໝ້ຊ່າງຫັ້ນນະ ບໍ່ຈູດຖ່ານເນາະ ຈູດຖ່ານ ຖ່ານອັນນີ້ບໍ່ ທີ່ໝູ່ວ່າຖ່ານ ຖ່ານປະດິກະ ຖ່ານຂາວ ຖ່ານຂາວ. ພີ່ນ້ອງ ມື້ນີ້ເຮົາທາງ ໃຜມາເຮັດບໍລິສັດຖ່ານຂາວນີ້ ຫວຽດຫຼືຈີນ? ຄືໂທລະສັບຫຼົ່ນ ມິນນະ ມິນ ຈັກໂທລະສັບໃຜຫຼົ່ນ ໃຊ່ ປອກມັນບໍ່ ຫຼືອີ່ຫຍັງວະ ໃຊ່ ຢູ່ພຸ້ນ ພຸ້ນ ລົງໄປເບິ່ງ ປອກມັນ ປອກມັນນະ ໄມ່ທາງເລີຍ ໂທລະສັບ ຂ້ອຍຄິດວ່າອັນນັ້ນປານໃດ ຄິດວ່າໂຕໜ່ວຍມັນ. ເຫັນໂທລະສັບມັນກໍບໍ່ທັນໄດ້ແຕກເລີຍ ແລ່ນໃສ່ມັນແຕກ ໄດ້ບໍ່? ເຈົ້າກໍຢາກອ້າຍຢຽບມັນໃຫ້ມັນແຕກ. ຢູ່ໃສ? ເພິ່ນຂັບລົດໄຖຊິລົງເອົາກໍໄດ້ອ້າຍໝູ່ເພິ່ນວ່າ ໂອ້ຍ ອ້າຍ ສາວບອກຕາເສຍພີ ຂ້ອຍກໍຍ່າງນຳໄປ ເຫັນບໍ່ໂທລະສັບຂ້ອຍເຢຍ ໂອ້ ຂ້ອຍກໍວ່າຂ້ອຍກໍຍ່າງມາ ຂ້ອຍຊິຈັກ ບໍ່ເຫັນນະ ຂ້ອຍວ່າ ຄັນຊິວ່າແມ່ເຫັນບໍ່ໂທລະສັບ ບໍ່ ໃຜຕາສຽບໃສ່ຫູ ຢູ່ໃສ? ເຫັນໃນບາດເອ ຂ້ອຍມາແຕ່ວັດ ມາແຕ່ຕັກບາດແລ້ວ ເພິ່ນຈັກບາດໃດ ໄປທາງວັດສະຕຣີ ຄືຂ້ອຍເປັນຄົນຍາມໂທລະສັບ ເຫັນບໍ່ໂທລະສັບຂ້ອຍເຢຍ ບອກກັນນະ ບອກເຢຍຍັງຈັກ ຈັກ ໜ້າຈະເຂົາເອງຍັງບໍ່ຮູ້ ແລ້ວໄປຖາມຄົນອື່ນເຂົາຊິຮູ້ໄດ້ ຄົນໃດ ທີ່ຄົນມາລອບໆ ເຂົາມານັ່ງກິນເຂົ້າ. ທຳຕູ້ເຮົາເປັນໂຕ ໃຫ້ບອກ ນາເລັກ ບອກວ່າເຫັນບໍ່ເຂົ້າໃຈ ທຳຕູ້ເຮົາ ເຊົ້າໆຄືນນີ້ ອັນຂາຍໄກ່ເງິນເບຍ 50 ລ້ານ ຍັງບໍ່ເກັບເສຍເງິນກໍດີ ອັນນີ້ແຫຼະ ຂ້ອຍເກັບ ຂ້ອຍເງິນຜູ້ໄປສົ່ງຈາກປຸ້ນຫົວແລະ ທາງນີ້ເຈົ້າຊິຂອບຄຸນ ຍັງບໍ່ຊິເງິນກໍດີຢູ່ ຍັງຈະໄປປາກແຂກອີກ ໃຜໄປສົ່ງມັນກໍບາດຕາຍເທົ່ານັ້ນແຫຼະເນາະ ປາກ ຂ້ອຍບໍ່ຮູ້ຄືຂ້ອຍຫັ້ນໃດ ທັງຫຼາຍໝູ່ເກັບໝູ່ຄືນຈາກບຸນເດີ ຫົວໃນແມ່ ພີ່ນ້ອງເອີຍ ໄປເຮັດສວນສະໜຸກເນາະ ຮຽນສວນສະໜຸກເນາະ ສະຕິ ຍັງໄປສົ່ງ ໝູ່ເກັບນະ ໝູ່ນີ້ແມ່ນໄປລັກໃນກະເປົາເຈົ້າເນາະ ຄັນວ່າໄປເກັບກໍຂໍກັນນະ ດ້ວຍຄວາມໝູ່ຍິນດີພໍໃຈ ໝູ່ອີ່ຕົ້ນໄດ້ໝູ່ຄືນ ເຈົ້າຊິໄປໂຕໃສ່ໃຜ ຊຸມສີ່ຊຸມຫ້າ ຈະເວົ້າແນວນີ້ກໍເລື່ອງກະດອກກະດີ ຜູ້ຊາຍມັນປາກແຂງແນວນີ້ ເປັນບ້າ ບໍ່ແມ່ນຊ້ຳບໍ່ເພິ່ນຊ້ຳ ທ່ຽວສວນສະໜຸກ ເຈົ້າລວຍກໍຈິງເດ້ ທ່ຽວສວນສະໜຸກ ຂາຍຂີ້ໄກ່ໄດ້ເງິນ 50 ລ້ານ ມັນໄປຊົມສະໜຸກແລ້ວ ເງິນຈະເຖິງຈະບໍ່ 50 ລ້ານເນາະ ມັນບໍ່ເຖິງ ເຈົ້າກໍວ່າເຖິງ ເອົ້າ ກໍບໍ່ສົ່ງນະ ບໍ່ສົ່ງຊ້ຳນະ ລາ ກໍລາເປັນໜັກນະ ຟັງຊິເກີດກະດີ ເຂົາວ່າລະ ກໍຢາກຊິອອກຄົນຜູ້ນັ້ນກ່ອນນະ. ອັນນີ້ປະຕູຂອງໝູ່ເນາະ. ເອີ ເຈັບນະ ເຂົາເວົ້າ ມີຄົນລວຍກໍໄດ້ຈັກວ່າ ໝູ່ສົ່ງນີ້ກໍຈະລອງວ່າເວົ້າ ຊິຮອດເດືອນແລ້ວ ຊິຮອດເດືອນແລ້ວ. ໄອ້ທີ່ນີ້ຄົນຕິດຕາມຄົນໃຈ ໃຈນະເນາະ ພຸດລົດນະ. ຈະມາສູບໂອ່ງມັນກະໂດດມາຈັກເທື່ອ ຍັງໄດ້ຢູ່ບໍ່ແມ່ນາ? ຍັງໄດ້ນະ ທາງເພື່ອນມັນມີ ສູບໄຜ່ບໍ່? ເອີ ເອົາພາສາບໍ່ລະ ເຈົ້າຊິເອົານ້ຳລາຍໄປໄດ້ເດ. ໂອ້ຍ ບໍ່ເວົ້າອີກນະ ງານລະບໍ່ເຕົາລະເອົາ ອັນນັ້ນກໍໝູ່ ອັນນີ້ເອື້ອຍນ້ອງເດ້ ໃຜຊິເອົາຜົວ ບໍ່ເອົານະ. ບໍ່ໄປສູບກັນເດ້ນະ ເຕົາເອົາ ເອົາບໍ່? ສະຫວັດດີຄ່ະ 100 ລ້ານ ອີສັງປະ ນີ້ແຫຼະ ທາງແລ້ວ ໄດ້ ຈ່າຍ 90 ລ້ານ ດີກວ່າຢ່າລໍ ມາແບ່ງປັນກັນເນາະ. ເອີ ບໍ່ໄດ້ຖ້າ ຈະບໍ່ໄດ້ຖ້າ ເພື່ອອັນນັ້ນເນາະ. ພວກກະຢາ ພວກກະຢາເຂົາໄດ້ເດີວ່າຊິບໍ່ມາ ວ່າຊິອອກມາກິນເພີ ຊວນຊິມິດອອກມາກິນຂ້າງນອກ ຢ້ານວ່າ ຊິວ່າຢານອນໃສ່ນ້ຳເກືອ ບໍ່ໄຫວແລ້ວ ກິນເຂົ້າຊະທຸກຄ່ຳ ມື້ເຊົ້າບໍ່ມີໄດ້ກິນ ບໍ່ມີແລ້ວ ຕຳໝາກແຕງກໍທອດຊີ້ນໝູເດັກນ້ອຍຊັ້ນນັ້ນ ລຸງເອົາມາໂດກໍຜິດກັນ ເອົາຊີ້ນໝູຫັ້ນນະ ວ່າຊິເອົາໃສ່ກະທົງ ແລ້ວກະຂອງໃຜຂອງມັນ ແລ້ວຈະກິນຢູ່ເຮືອນກໍຍັງຕອນດຽວກໍມີເບິດເຄິ່ງ. ເລື່ອງແຕ່ນໄດ້ຕິ ແຕ່ນກໍແຕ່ນແຫຼະ ແຕ່ນຕອນລົດ ບໍ່ແຕ່ນຕອນເຮົາ. ອ້າວ ລົງບໍ່? ລົງ ຮອດແລ້ວພີ່ນ້ອງ ຮອດເຮືອນແລ້ວຈ້າ. ເອີຍ ກູລອງກໍແດດ ກໍແດດລອງ ແລ້ວ ເຮືອນແລ້ວພີ່ນ້ອງ ນີ້ ບັນຍາກາດເຮືອນມາສົ່ງຄົນເຖົ້າ. ເປັນໄດ ໄຄແດ່ບໍ່? ສັກຢາຫະ ຄືສຽນເຮຍສຽນຫ້ອຍ ຮະ? ເປັນຫຍັງເກາະ? ໄຄແດ່ ໄປນອນ ໄປນອນພັກຜ່ອນ ໄປສົ່ງຄົນເຖົ້ານີ້ແຫຼະພີ່ນ້ອງ ຮອດເຮືອນແລ້ວລະ. ໄດ້ສັງມາຕະຫຼາດ ຕະຫຼາດ ໄດ້ມາຫຼາຍ ຍາຍເພິ່ນໄປເລາະຕະຫຼາດ. ໃຜຊື້ນະ? ໃຫ້ລາວຊື້ໃຫ້ລາວເຂົ້າຕະຫຼາດນະ ຢ່າພາກິນໄດ້ນັ້ນລະ. ເຮັດບໍ່ໃຫ້ພາກິນຫຍັງຫວາ. ກະເພາະຍັງບາດຢູ່ ກິນບໍ່ໄດ້ເຈົ້າຫັ້ນ ບໍ່ໃຫ້ກິນຫຍັງຫວາ ຢາ ເອີ ເຂົ້າຢາກອັນນັ້ນໜຶ່ງ ນີ້ເດ້ຜູ້ຊື້ ເອີ ລາວຊອງໃຫ້ລາວກິນ ເຂົ້າລາວຊອງ ເຂົ້າລາວພໍອຽມ. ຊີ້ນໝູກໍບໍ່ຫຼາຍໆນະປະ 2 ໂລພຸ້ນ ເຈົ້າກໍຕົ້ມຈືດໃຫ້ລາວຫາ ບໍ່ນະ ຂ້ອຍກໍມີ ຮະ ກິນໂລດ ແມ່ເວົ້າຈະເຮັດໂທລະສັບເກັບ ຈະເອົາ ໄທຢາກອ້າງ ຢາກອາຍ. ຄັກແລ້ວ ພັນຊ່າງບໍ່ແລງຫາ ພັນຊ່າງບໍ່ແລງຫາ. ອອກຄວາຍແລ້ວກໍອອກຊິງນະເລີຍ. ໂອ້ຍ ຂ້ອຍເຫັນກໍເສຍເງິນອີກແຕ່ ເດ້ ອອກຊິງ ອອກຄວາຍແລ້ວກໍອອກຊິງ. ເອົາໃຫ້ແນ່ໄດ້ ມື້ນີ້ແກ້ມືເລີຍນະ ຈັກບາດຈັກໄດ້ນະວະ. ຈັກໄປຢືມເງິນຫຼັກນະ ໄປນຳຫຼັງເນາະ ເຕ້ເນາະ ນາ ເດີເຊັນວ່າ ໂອ້ 10 ບາດ 20 ບາດ 50 ບາດ. ອັນແລ້ວເຂົາເມືອແລ້ວຢາ ກິນເຂົ້າມາຫາເຂົາກິນກັນ. ລືມຕິດກະຕຸລົດພີ່ນ້ອງ ເມືອເຮືອນພີ່ນ້ອງ. ຮອດເຮືອນພີ່ນ້ອງ ສະຕິກກໍມາແຕ່ສົ່ງຄົນປ່ວຍ. ໂອ້ຍ ພີ່ນ້ອງເອີຍ ບໍ່ຢາກຊິເວົ້າຫຼາຍພີ່ນ້ອງ.